ເລີຢູ່ນີ້. ຕັບຫວານກ່ອນ. ມາເດີ ມາເດີ. ເບິ່ງໜັງພີ່ນ້ອງເອີຍ. ກັບເຂົ້າ. ສະບາຍດີພໍ່ແມ່ພີ່ນ້ອງ ໄດ້ຫາມແລ້ວ ໄດ້ຫາມແລ້ວ. ໂອ້ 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 ມານ ມານ ມານ. ຢູ່ໃນ ໃນ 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 ລົງທາງພີ່ນ້ອງເອີຍ. ອ້າຍ ຄືກໍຢ່າໄປປາງ ຢ່າໄປ ຈະໄປໃນປາງຫະ. ມາຮອບນີ້ສັງເກດເບິ່ງ ມີແຕ່ຮອຍຟານພີ່ນ້ອງເອີຍ. ຄົວຊີ້ນລຽບຮ້ອຍ ເຮົາກໍໄດ້ກິນເຂົ້າກິນນ້ຳ ໄດ້ພັກ ແລ້ວກໍຊິອອກໄປບ່າຍ 1 ບ່າຍ 2 ອີກ ອອກໄປການ. ເດືອນແຈ້ງເດ້ ເດືອນແຈ້ງກໍບໍ່ເກີນ 11 ໂມງດັບ. ຢ່າຈູ ຈູລົງ. ໄປບໍ່? ມາຮອດແລ້ວພີ່ນ້ອງເອີຍ ລົງມາຮອດແລ້ວ. ຈັກໃຊ້ງານຫຼາຍປີແລ້ວພີ່ນ້ອງເອີຍ ບໍ່ຢາກທົນປານໃດ. ມື້ນັ້ນປະມານເຈັດເທື່ອ. ກັບມື້ນັ້ນ ມື້ນັ້ນໃຄແຕ່ລົມບໍ່ແຮງ ແຕ່ວ່າຝົນຕົກແຮງມື້ນັ້ນ. ມື້ນີ້ບໍ່ມີຝົນຕົກ ແຕ່ລົມແຮງອີ່ຫຼີມື້ນີ້. ບໍ່ພາງນະ ເຫັນບໍ່ ບໍ່ພາງນະ ໄປນະ ກັບນະ ໄປນະ ຈອດ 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 ລາວຈະກັບແລ້ວ ລາວວ່າຄັນມີຄົນໄປສົ່ງ ລາວກັບແລ້ວ 200,000. ຕອນມາເມື່ອກີ້ນີ້ ບໍ່ພາງຢ້ານ. ຈັກຂ້ອຍຊື້ມືສອງແດ່ ຈັກເກົ່າ. ຊິໄດ້ກັບພີ່ນ້ອງເອີຍ ກັບບໍ່ໄດ້ມື້ນີ້ ລົມ ມີແຕ່ຕອນເຊົ້າ ຕອນເຊົ້າກິນເຂົ້າກິນນ້ຳອີ່ມກໍຊິໄດ້ກັບ. ພຸ້ນແຫຼະບ່ອນນອນເຮົາ ມອງເຮົາກໍໃສ່ປະແລ້ວ. ຕົ້ນຈວດມ່ວງເນາະ. ເຮັດ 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 ເດີ ໄປຊະ ຊະ ຊະ. ນີ້ເຕີ ປາແກ້ວຫຼາຍຂະໜາດ ພີ່ນ້ອງເອີຍ ປາແກ້ວຂຶ້ນ. ມອງສອງທາງໃສ່ປະແຖວໆນີ້ ພີ່ນ້ອງເອີຍ ນີ້ ຄັນເວົ້າເລື່ອງປານີ້ບໍ່ພາດແນ່ນອນ ຕ້ອງໄດ້ກິນ. ມັນກໍໄປຕົວະນານນີ້. ຄັນໄປຕົວະຢາກເສຍມານ. ນີ້ລະບາຍມືເຈົ້າ ເດ້ ກະຮອກເດ້ ຢ່າພັກ ຢ່າພັກ ກະຮອກ ກະຮອກ ຮອກກິນໝາກໄຮ. ພໍດີມາຮອດພີ່ນ້ອງເອີຍ ດັງໄຟແລ້ວ ໄຟກຳລັງລຸກ. ມື້ນີ້ຈຸຕັບ ຈຸຊີ້ນຂາລາຍ ຈຸຊີ້ນສັນ ຊີ້ນຂາໜ້າພີ່ນ້ອງເອີຍ. ດຶງໄປແຕ່ ບ່າວພາງກໍມັກຄືກັນເຂົ້າປ່າເນາະ. ໂດຍ. ເປັນຈັ່ງໃດມື້ນີ້ ສົມໃຈຢູ່ບໍ່? ໂດຍ ສົມໃຈ ແລ້ວກໍດີໃຈພ້ອມ. ແຊບໆເນາະ. ໂດຍ. ໄໝ້ແລ້ວບັດນີ້ ຕັດຕະກີ້ ຕັດຕະກີ້. ຄັກຢູ່ບໍ່ ປາລຳ ປານີ້ ກິນອູ້ ຢ່າວ່າຈັ່ງຊັ້ນຈັ່ງຊີ້ພີ່ນ້ອງເອີຍ ຈັກເທົ່າໃດເດືອນ ຫຼືວ່າ 2 ປີແລ້ວບໍ່ໄດ້ກິນ. ມື້ນີ້ນີ້ ຄັນວ່າລົມບໍ່ຄ່ອຍແຮງ ຂ້ອຍເອົາທ້າວພິມແລ້ວ ຂ້ອຍຊິໄປ. ມື້ວານນັດກັນກັບທີມງານ ມື້ວານກໍລົມແຮງ ພໍດີຈຸກ່ອນ. ມື້ນີ້ນີ້ ຈັ່ງໃດກໍລຸຍ ສັນຍາແລ້ວກັບອ້າຍຮຽງມື້ວານພີ່ນ້ອງເອີຍ. ເທື່ອນ້ອຍແດ່ ຄັນບໍ່ນີ້ເອົາບ່າວພິມ ບ່າວພິມມາປ່າແຕ່ລະເທື່ອນີ້ ໂອ້ຍ ໝານ. ມື້ນີ້ເກືອບໝານ ແຕ່ວ່າເອົາລຳນາກ່ອນເດີ ທ້າວພິມເອີຍ ວ່າຢ້ານລົມນັ້ນແຫຼະ ຢ້ານບໍ່ປອດໄພ. ກໍຫຼາຍຄົນຢູ່ເປັນຫ່ວງທ້າວພິມ ຍັງນ້ອຍແດ່ວ່າບໍ່ເອົາເຂົ້າປ່າກໍໄດ້. ເບິ່ງກາດໆເອງ ຂໍອະນຸຍາດໃກ້ໆ ພີ່ນ້ອງເອີຍ. ຕອນນີ້ເຮົາສຳແຫຼະຊີ້ນລຽບຮ້ອຍແລ້ວ. ເບິ່ງນີ້ນະ ຕົ້ມນ້ຳເພຍ. ນີ້ພີ່ນ້ອງເອີຍ ນ້ຳເພຍກຳລັງຟົດແລ້ວ. ໂອ້ຍ ພີ່ນ້ອງເອີຍ ແຊບໆ. ມອບໃຫ້ຄົນກຳລັງສ້າງຄອບຄົວໃໝ່ໆ. ຄວັນໄຟ. ກິນໝົດເອົາອີກເນາະ. ຊອຍຈຸພີ່ນ້ອງເອີຍ. ໂອ້ ເຄິ່ງກະສອບແລ້ວ. ຄັກເລີຍບັດນີ້. ໂອ້ ຈະກິນແຕ່ດົນແລ້ວ. ຄິດຮອດ. ຮອດຜູ້ຕາຍ ເສຍດາຍຜູ້ຍັງເດ້ ໃສ່ຖ້ວຍ. ເບິ່ງ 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 ນີ້ທຸກຄົນ ນັ່ງເຄີເລີຢູ່ນີ້. ໂອ້ ບໍ່ແມ່ນຄະນາ ຄະນາເນາະ ຄັນພາຍ ຄັນພາຍເຂົາເອີ້ນຫຍັງ ຕັບຫວານທຸກຄົນເອີຍ. ພໍແລ້ວ ອູ້ ຕັບຫວານ ຂາດບໍ່ໄດ້ບັກນາວ. ຊອຍ ຊອຍໄວ້ ມີແຕ່ກິນຢ່າງດຽວ ຈະເອີ້ນຍໍນີ້ ຂໍອະນຸຍາດຍໍນີ້. ເອົາ ໝາກນາວຄືເຖົ້າແທ້ ໝາກນາວຢູ່ຕູ້ເຢັນບໍ່? ຢູ່ຕູ້ເຢັນ. ໄດ້ ກິນຮອດເອື້ອຍເຈົ້າໂລດແບບນີ້ ແຊບພີ່ນ້ອງເອີຍ. ກ້າເມືອບໍ່ເນາະ ກາງຄືນນີ້ ເມືອແລ້ວຄັນບໍ່ລົມນີ້. ພໍແລ້ວ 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 ເບິດຈົນຊອຍອີກ. ເອີ ກໍລະດອກອັນນີ້ ເອີ ກັດໄອ້ຕົວລະຕີ. ເອົາຈັກໂບກເດ້ ຊອຍຮອດມື. ແຊບ. ໂອ້ຍ ໜັກເດ້ ບໍ່ໄດ້ເດີ ຜ່ານ. ຕອນນີ້ທີມງານເຮົາສຳເລັດຊີ້ນ ບໍ່ແມ່ນ ຊອຍ ຄົວຊີ້ນຮຽບຮ້ອຍແລ້ວ ມີແຕ່ກິນຢ່າງດຽວ. ກິນເຂົ້າແລ້ວກໍຊິໄປຫາຢາມມອງ. ຫາການບໍ່? ບໍ່ ໃຫ້ເດືອນນັບກ່ອນ. ຂໍອະນຸຍາດພີ່ນ້ອງເອີຍ ບໍ່ເວົ້າຫຼາຍແຕ່ຫາງ ຂໍອະນຸຍາດຕັບຫວານກ່ອນ. ມາເດີ ມາເດີ. ເບິ່ງໜັງພີ່ນ້ອງເອີຍ ກັບເຂົ້າ. ມາເດີພີ່ນ້ອງເອີຍ ມື້ນີ້ອ້າຍຮຽງ ໜ້າທີ່ມອບໃຫ້ອ້າຍຮຽງນອນເຝົ້າໝາກໄຮ ຈັກໜ້ອຍບາງມາບາງໜ້ອຍ ຫຼືວ່າຕອນເຊົ້າມືດນົກເປົ່າກັບກະຮອກ ມອບໜ້າທີ່ຜ່ານຮຽງເລີຍ. ເດ້ ໝາກໄຮບ່ອນເຮົາຢູ່. ເອົາດອກ ຈັກສອງແຕ້ມໄດ້ຢູ່. ພະຍາຍາມໃສ່ຕັດຄລິບເພີ່ມຈາລານ. ໂອ້ຍ ນັ່ງບໍ່ຍາກຢູ່ເບິ່ງເຮົາ. ເຮົາຄືບໍ່ເລືອກບ່ອນນັ່ງບໍ່? ມາບ່ອນນັ່ງໜ້າ ມາຊ້ານັ່ງບ່ອນຍາກເລີຍ. ເອົາເດີພັງ ເຜັດຢູ່ເດ້. ອາຈານນີ້ເພື່ອໄດ້ ຄັກໄດ້ບໍ່? ແຊບພີ່ນ້ອງເອີຍ. ຈ່າຍທັງມາແລ່ນຮະ ມັນເລີ່ມໜຶ່ງມາປັກເລີ່ມ ມັນກໍ ດຳ ຕາມສະບາຍ ມັນເປັນຕົວລອງ ເໝືອນກັບກະໝວນ ບາງແຕ່ວ່າ ນເຂົ້າກິນນ້ຳອີ່ມພີ່ນ້ອງເອີຍ ມ່ວນໆຢູ່ປ່າ ມີແຕ່ພັກຜ່ອນ ຫາຢາໝອງກ່ອນພີ່ນ້ອງເອີຍ ມັນເປໄວ້ລຽບຮ້ອຍແລ້ວ ເລາະຢາໝອງກ່ອນ. ໂອ້ ທາງນີ້ຄັກແລ້ວເນາະ ເຫັນ ບ່ອນບໍ່ມີສັນຍານນີ້ບໍ່ຍາກຫາກິນ ມາໂລດ. ບ່ອນໃດມີສັນຍານນີ້ ມີຢູ່ສັນຍານນີ້ ມີບໍ່ແຮງບໍ່? ຕົ້ມນ້ຳເພຍພີ່ນ້ອງເອີຍ ປະໃຫ້ມັນເຢັນ ເຢັນແລ້ວເຮົາໃສ່ກະຕຸກ. ອັນນີ້ບ່າວພາງເພິ່ນຕົ້ມ ຕົ້ມເຄື່ອງໃນ. ນີ້ແຫຼະພີ່ນ້ອງເອີຍ ທີແລກວ່ານາຍພານຄິດວ່າໂຕນ້ອຍ ເບິ່ງໄປເບິ່ງມານີ້ ພານນີ້ນ້ຳໜັກພໍສົມຄວນຢູ່ ປະມານ 22 ໂລ ປະມານນີ້ 23 ນີ້ແຫຼະພີ່ນ້ອງ. ມີແຕ່ມື້ອື່ນຊຳແຫຼະຊີ້ນປັນກັນ ຊິໄດ້ກັບບ້ານ. ບາງເຂົາກິນໝາກໄຮພີ່ນ້ອງ ບາງ ນີ້ຕົ້ນໝາກໄຮ. ມື້ນີ້ນີ້ ຊຸມເຮົາຍັງຢູ່ຕໍ່ພີ່ນ້ອງ ມີແຕ່ມື້ອື່ນໄປຝາກສາວປູຊີ້ນ ຫຼືວ່າພໍ່ບ້ານດອງ ໄປຝາກໃຫ້ເພິ່ນໄດ້ກິນຫັ້ນນະ. ເພິ່ນໄດ້ກໍເຄີຍຝາກໃຫ້ນາຍພານເດືອນຢູ່. ສະໄໝແຕ່ກີ້ແມ່ສາວປູນີ້ແບ່ງໃຫ້ປາ ຫຼືວ່າຊີ້ນ ແມ່ນຫຍັງລາວໄດ້ນີ້ ໃຈດີຂະໜາດແມ່ສາວປູພີ່ນ້ອງເອີຍ. ອັນນີ້ສຳລັບນາຍພານເດືອນບໍ່ແມ່ນວ່າຍອງ. ສະໄໝແຕ່ກີ້ພີ່ນ້ອງ ບ້ານເຮົານີ້ກວ່າ 20 ຫຼັງຄາເຮືອນ ເຂົາເຈົ້າໄປເອົາໝາກແຕງຢູ່ໄຮ່ສາວປູ ເດືອນນີ້ແຫຼະ ເດືອນ 8 ເດືອນ 9 ນັ້ນແຫຼະ ໝາກແຕງ ຫຼາຍຄົນໄປເອົາຢູ່ ເພິ່ນກໍໃຈດີ ໝາກແຕງຫຼາຍໆ. ແຕ່ວ່າປີນີ້ສັງເກດເບິ່ງ ສາວປູເພິ່ນຖ່າຍຄລິບ ເຂົາໃຫ້ໝາກແຕງອີ່ຫຍັງກໍບໍ່ເຫຼືອ ງົວຄວາຍກິນໝົດແລ້ວ. ໄປພາງຢາມອງ. ພໍ່ແມ່ລ້ຽງມາຈົນໃຫຍ່ຈົນເປັນພໍ່ ມາແລ້ວພີ່ນ້ອງເອີຍ ໂຕແລກ ໂຕແລກຫາງມານ. ຄັນເວົ້າເລື່ອງມອງນີ້ ທີມງານເຮົາໃຜກໍໄດ້ ບ່າວພາກໍຮຽງ. ຄັນເວົ້າເລື່ອງປານີ້ບໍ່ຍາກພີ່ນ້ອງ ໃຜຢາກມາບ້ານເຮົານີ້. ເອື້ອຍເຈົ້າບໍ່ມັກເດ້ພາງ ປານີ້ບໍ່? ເອື້ອຍໃຜເຈົ້າບໍ່ມັກນີ້. ບໍ່ ຄັນເວົ້າເລື່ອງປາ ປາທຸກສິ່ງທຸກຢ່າງ ເຈົ້າຈະກິນແນວໃດກໍ ລາວບໍ່ມັກ ບໍ່ສູ້ເຄື່ອງຊີ້ນ ໜໍ່ໄມ້ ຜັກຫຍ້າຄາຄີງ ພວກນົກ ກິນຕະຫຼອດ. ບໍ່ແມ່ນ ຕັ້ງ ບໍ່ແມ່ນວ່າກິນຕະຫຼອດ. ບາງຄົນບໍ່ມັກປາ ກໍມີ ອ້າຍເອື້ອຍນ້ອງບໍ່ພາກິນ. ພີ່ນ້ອງເຂົາບໍ່ສູ້ກິນປາ ມັກຜັກຫຍ້າຄາຄີງນັ້ນແຫຼະ. ເອີຍ ຢາມອງນຳກັນທຸກຄົນເດີ. ນອນ 9 10 ໂມງມັກນອນ 11 ບໍ່ຢາກຖືກເນາະ. ລົມບໍ່ໄດ້ແຮງນະຢູ່ພີ້ ບໍ່ ປາກຫ້ວຍຕົວນີ້. ແມ່ນ ໄປລອງເບິ່ງທາງກາງພຸ້ນ ມອງຢ້ານບໍ່ເຫຼືອດອກ. ໂອ້ ໂອ້ ຖືກແລ້ວ ໂອ້ ປາຫຍັງ? ໂອ້ຍ ໂອ້ຍ ປາຫຍັງ ປາຫຍັງບໍ່? ສະເບັດກັນໃຫຍ່ ບໍ່ແມ່ນປາກົດ. ໂອ້ໂຫ ໂອ້ ໃຫຍ່ອີ່ຫຼີເນາະ. ໂອ້ ປາຊີນຫຼາຍ. ນີ້ ເຫັນບໍ່ຫຼາຍ. ໂອ້ ຖືກອີກ ຖືກແລ້ວ ຖືກແລ້ວ ປາບູອີກແລ້ວ. ຫຼຸດແລ້ວ ຍັງ ຍັງ ໂອ້ ໂອ້ຍ ເກືອບ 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 ເອີຍ ໄດ້ແລ້ວ. ດັງປາໜູ ປາໜູ. ບໍ່ໄດ້ຕິດເຕີເລີຍ. ບໍ່ ເສຍດາຍບໍ່ມີປາດຸກປາກົດພີ່ນ້ອງເອີຍ ຄັນບໍ່ໃສ່ເບັດປາເຄິງ ເບັດປາຊະໂດ. ໂອ້ຍ ຫານັ່ງຄັກໆ ປະ ກິນເຂົ້າອີ່ມຈັ່ງໜ້ອຍ ຕົກເຮືອນ ຕົກນ້ຳ. ພະຍາດຕາແລ້ວ. ໂອ້ຍ ໄປທາງໃດລະໝໍ? ຄັກແລ້ວ ບ່າວພາງເຂົ້າໃໝ່ປາມັນ ໃຜກໍຄືກັນເນາະ ຕອນເອົາໃໝ່ໆ. ໃຊ່ ມື້ວານນີ້ວ່າໄປເຫັນໝໍ ບໍ່ໄດ້ໄປຫຍັງ? ບໍ່. ເປັນຫຍັງ? ເປັນເຈົ້າຫຍັງເອີ້ນວ່າ ໂອ້ ເບິ່ງໄດ ຢູ່ລຸ່ມເນາະ. ພາກເບິ່ງນຳ ພາກທາງກັນຫັນລົມ. ເອີ ບໍ່ແມ່ນມອງພໍ່ເຖົ້າຂ້ອຍ ມອງຂ້ອຍເອງຊື່ຢ້ານ. ໂອ້ ຄືບໍ່ຢາກຖືກເນາະ. ພໍໄດ້ປີ້ງຢູ່ພີ່ນ້ອງເອີຍ ປະມານໂລປາຍ. ມອງບໍ່ຢາກຖືກປານໃດ ຂະໜາດນ້ຳຂຸ່ນນ້ຳລົງ ສາເຫດທີ່ປາບໍ່ຢາກຖືກມອງ. ກະສຳລັບວິດີໂອນີ້ບໍ່ມີຫຍັງມາຝາກມາຕ້ອນ. ກ່ອນອື່ນຂອບໃຈ FC ໃໝ່ ແລະ FC ເກົ່າທີ່ເປັນຫ່ວງຄອບຄົວເຮົາ ຫຼືວ່າມັກການໃຊ້ຊີວິດຢູ່ປ່າ ມັກແບບໄປກັບອ້າຍ ແລະກະທີມງານເຮົາຫຼາຍໆຄົນ. ກໍຄືທີມງານເຮົາບາງຄົນວຽກບໍ່ຫຼາຍ ກໍພາເຂົ້າດົງເຂົ້າປ່າຫາຢູ່ຫາກິນ. ແຕ່ລະຄົນມີວຽກມີງານ ເຮັດສວນເຮັດໄຮ່ນັ້ນແຫຼະ. ກໍຊ່ວງນີ້ຄືເວົ້ານັ້ນແຫຼະພີ່ນ້ອງເອີຍ ລົມແດ່ ແລ້ວກະເປັນໄປບໍ່ໄດ້ ເຮືອໝູເຮືອນ້ອຍ. ທີ່ໃຜກຳລັງຕິດຕາມທີມງານເຮົາເປັນຫ່ວງ ກໍຂໍຂອບໃຈຫຼາຍໆເດີ. ຂໍໃຫ້ອາຍຸໝັ້ນຂວັນຍືນ ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ. ໄປພໍ້ກັນວິດີໂອໜ້າ ບາຍ.